ຫ້ອງນີ້ມັນແລ້ວແລ້ວເນາະ ໄດ້ຮຽບຮ້ອຍແລ້ວຫ້ອງນີ້ ພີ່ນ້ອງເອີຍ ໂອເຄ. ອັນຕົວເສົາມັນນີ້ພໍ່ຈັບນຳຫຼັງບໍ່ພໍ່? ພໍ່ ເສົາມັນນີ້ຈະຈັບນຳຫຼັງບໍ່? ແມ່ນ ຈັບຫ້ອງນີ້ແລ້ວ ແລ້ວກໍເອົາອອກໄປ ຈັ່ງເຂົ້າໄປ. ອໍ ໂອເຄ ແລ້ວ ໂດຍ ໆ ກ່ອນ ເຈົ້າ ສະບາຍດີ. ໂດຍ ສະບາຍດີພໍ່. ເຈົ້າ ຕ້ອງເຮັດໃຫ້ມັນແລ້ວ ຄ່ອຍ ເອົາເຄື່ອງເຂົ້າມາເຮັດ ຈະແມ່ນໄປເລີຍ. ດຽວຈັບນຳຫຼັງເນາະ. ແມ່ນ. ອໍ ພໍໃຈ ຫາກໍໄດ້ສອງຫ້ອງ ພີ່ນ້ອງເອີຍເນາະ. ຝົນກໍຕົກແດ່. ໂອ້ ມື້ນີ້ສາວບຸນມາແລ້ວຕິ? ມາແລ້ວ ເພິ່ນເມືອແລ້ວ. ຊິຕົ້ມໝີ່ກິນວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ໄດ້ມາຫານ້ອງນ້ອຍນີ້ຫຼາຍມື້ເຕີບແລ້ວ ພີ່ນ້ອງເອີຍ ປະມານສີ່ຫ້າມື້ຈັກໜ້ອຍ. ແມ່ນເລີຍ. ເຕີບໜຶ່ງຢູ່ແລ້ວເນາະ. ເຮົາເຈົ້າລືມເຮົາແລ້ວ. ລືມແລ້ວ. ສະບາຍດີ ສະບາຍດີເດີພີ່ນ້ອງເບິດຄູ່ສູ່ສູ່ຄົນເນາະ. ທັກທາຍສະບາຍດີ ແລະ ກາບສະບາຍດີເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວຄືເກົ່າເດີພີ່ນ້ອງເດີເນາະ. ຕອນນີ້ກະທາງບ່າວຍາວຢູ່ບ້ານເຮືອນຊານນ້ອງນ້ອຍ ພີ່ນ້ອງເອີຍເນາະ. ຕອນນີ້ກໍເພິ່ນກຳລັງໂບກເນາະ ຫຼື ຫ່າງຫາຍໄປຫຼາຍມື້ເຕີບ ພີ່ນ້ອງເອີຍ. ເຮືອນຊານນ້ອງນ້ອຍກໍພໍດີຕ້ອນຮັບທາງທີມງານລາວໃຕ້ເນາະ. ຕອນນີ້ເພິ່ນກໍເມືອຮອດເມືອເຖິງເຮືອນຊານເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ແລ້ວເຮົາກໍໄດ້ມາຕໍ່ເບິ່ງເຮືອນຊານນ້ອງນ້ອຍອີກຮອບໜຶ່ງວ່າ ໄປເຮັດຮອດໃສແລ້ວ ຮອດໝ່ອງໃດແລ້ວເນາະ ພີ່ນ້ອງເອີຍ. ເອົາ ແນວໃດກໍໄປທັກທາຍສະບາຍດີທາງພໍ່ຊ່າງລາວກ່ອນ ພີ່ນ້ອງເອີຍ. ກິນເຂົ້າກິນນ້ຳກັບຫຍັງເນາະ. ໂດຍໆ ກຳລັງຮ່ອນຊາຍເນາະ. ໂອ້ ຮ່ອນຊາຍ ຮ່ອນຊາຍ ພໍຢູ່ບໍ່ລະ? ບໍ່ພໍເນາະ ບໍ່ພໍ ບໍ່ຄິດວ່າຈະພໍລະ ເພາະວ່າຍັງເຫຼືອຫຼາຍຢູ່. ມາ ຮຶບ ຫ້ອງນີ້ມັນແລ້ວແລ້ວເນາະ ໄດ້ຮຽບຮ້ອຍແລ້ວຫ້ອງນີ້ ພີ່ນ້ອງເອີຍ. ໂອເຄ. ອັນຕົວເສົາມັນນີ້ພໍ່ຈັບນຳຫຼັງບໍ່ພໍ່? ພໍ່ ເສົາມັນນີ້ຈະຈັບນຳຫຼັງບໍ່? ແມ່ນ ຈັບຫ້ອງນີ້ແລ້ວ ແລ້ວກໍເອົາອອກໄປ ຈັ່ງເຂົ້າໄປ. ອໍ ໂອເຄ ແລ້ວ ໂດຍໆ ກ່ອນ ເຈົ້າ ສະບາຍດີ. ໂດຍ ສະບາຍດີພໍ່. ເຈົ້າ ຕ້ອງເຮັດໃຫ້ມັນແລ້ວ ຄ່ອຍ ເອົາເຄື່ອງເຂົ້າມາເຮັດ ຈະແມ່ນໄປເລີຍ. ດຽວຈັບນຳຫຼັງເນາະ. ແມ່ນ. ໂອ້ ພໍໃຈ ຫາກໍໄດ້ສອງຫ້ອງ ພີ່ນ້ອງເອີຍເນາະ. ຝົນກໍຕົກແດ່ ທາງເຂົ້າໄກແດ່ ຝົນກໍຕົກຕໍ່ເນື່ອງຫຼາຍ. ໄປກັບແລ້ວຫວາ? ແມ່ນ ກັບ ໄປກັບຄືເກົ່າເນາະ. ແມ່ນ. ອໍ ຄອບຄົວບໍ່ສົມບູນນີ້ລະ ມີແຕ່ເພິ່ນຜູ້ດຽວຈົນກັບ. ບໍ່ໄດ້ ຕຳຫຼວດບໍ່ໄດ້ໂບກບໍ່ມານະ? ໃຜ? ຕຳຫຼວດບໍ່ໄດ້ໂບກບໍ່? ດຽວໜ້າພໍ່ຢູ່ ມາມື້ເຊົ້າ ບອກຫົວໜ້າເປັນຜູ້ຂັບນະ ລຸງວ່າຄ່ອຍໆ ຜູ້ໃດຂັບໄວມັນກໍລ້ຽວ ຢາວແລ້ວ ແລ້ວກໍໂບກ ກໍຊິຈອດໃຫ້ເພິ່ນຢູ່ດອກ. ບໍ່ໄດ້ໂບກຕິ? ບໍ່ ວ່າແລ້ວ ເພິ່ນເບິ່ງກໍ ຫັ້ນແຫຼະ ເຂົ້າເພິ່ນຕົ້ນ ເພິ່ນອະນຸໂລມໃຫ້ເນາະ. ແມ່ນ. ບ້ານນອກບ້ານນາ ພີ່ນ້ອງເອີຍ. ຈັກມື້ໃດແຫຼະ ໄປຫັ້ນລະ ພາວະນາວ່າຈະໃຫ້ເປັນເທີເທົ່ານັ້ນແຫຼະ ບໍ່ຢາກພໍ້ໄດ້ແນວນັ້ນໄດ໋. ພໍ້ເງິນໄປຄຳໄທແດງ ໃຜຄືກັນນັ້ນແຫຼະ ພໍ້ແຕ່ຄວາມດີ ໃຜກໍ ດີເຂົ້າມາໃນຊີວິດ ໂອ້ຍ ດີໃຈ. ໃຜກໍບໍ່ຢາກພໍ້ຢາກເຈີແລ້ວ ພີ່ນ້ອງເອີຍ ແຕ່ວ່າ ດຽວເບິ່ງຢູ່ໃດ ດຽວເບິ່ງຢູ່ເຊົ້ານີ້ກໍດີ ມັນຫາກຫຼີກລ່ຽງບໍ່ໄດ້ແຫຼະ. ຢາກຈະໄດ້ແຫຼະ ເລື່ອງເພິ່ນ. ກຳລັງອັນ ເພາະວ່າຫ້ອງນີ້ ພີ່ນ້ອງເອີຍ ຕອນນີ້ເນາະ ບໍ່ດົນບໍ່ນານກໍແມ່ນແລ້ວແຫຼະເນາະ. ພາກັນກິນເຂົ້າແລ້ວ? ໂດຍ ກິນແລ້ວ. ໄລ່ເພິ່ນເລີກກິນ. ນ້ອງນ້ອຍຕົ້ມຫອຍ. ໂອ້ ເຈົ້າມາບໍ່ທັນ ໄປກິນກ່ອນ. ຕົ້ມຫອຍ. ແມ່ນ. ໂອ້ ຫອຍຈູບ ໄປໄດ້ມາໃສເດ້ເນາະ? ວ່າມາແຕ່ນາພຸ້ນບໍ່? ເຂົ້າເຊົ້າບໍ່ ເຂົ້າທ່ຽງ? ກະປະມານເຊົ້າກະແມ່ນ ເພາະວ່າມາກິນເຂົ້ານີ້ເດ້ ອອກມາແຕ່ເຊົ້າ 7 ໂມງ. ໂດຍ ໂດຍ ກິນເຂົ້າແລ້ວ ພໍດີເຮົາຊື້ປີ້ງໄກ່ມາໃຫ້ຢູ່. ແຕ່ວ່າເພື່ອບໍ່ມີແນວກິນກັບເຂົ້າ ບໍ່ແມ່ນຕິ ມື້ວານນີ້ ໄປເອົາປີ້ງໄກ່ມາໃຫ້ລາວກ່ອນ. ບໍ່ໄດ້ຄອຍຫາບໍ່? ແມ່ນ. ຄອຍຫາຢູ່ບໍ່? ບໍ່ເຫັນມາຫຼາຍມື້ແລ້ວ. ສ່ອງຫາຢູ່ໄດ໋ເນາະ. ຮ້ອນຊາຍພີ່ນ້ອງເນາະ ຮ້ອນຜູ້ດຽວມັນໜັກເມື່ອຍເດ້ນີ້ ກວ່າຊິແລ້ວ. ກວ່າຊິແລ້ວພີ່ນ້ອງ ຮ້ອນຊາຍຮ້ອນແຮ່ ໜັກເຕີບຢູ່ເດ້ ເປັນງານໜັກລະດັບໜຶ່ງຢູ່ເນາະ. ໃສ່ ໃສ່ນ້ຳ ໃສ່ແຮ່ໃສ່ນ້ຳ ຮ້ອນໃສ່ນ້ຳເນາະ. ອັນເບິດ ຖັງນີ້ເບິດຈັກຖັງແຕ່ລະມື້ນີ້? ພາກັນສອງ ສອງຖັງບໍ່ແຕ່ລະມື້? ຮ້ອນຈັກເບິດຈັກສອງຖັງນີ້ກໍແມ່ນເມືອແລ້ວເນາະ. ຈົບ. ມື້ອື່ນ ເຮົາລືມຊື້ນ້ຳມາໃຫ້ ປີ້ງໄກ່ ເປັນຫຍັງ? ມີແຕ່ກິນ ເອົາປີ້ງໄກ່ໄປກິນກັບເຂົ້າເດີ. ໂດຍ ໂດຍ. ຄືວ່າວານນີ້ພາກັນລວກຜັກຕິ້ວກິນວ່າຊັ້ນ. ເອົ້າ ຕົ້ມນ້ຳຮ້ອນແລ້ວບໍ່ມີຫຍັງກິນແລ້ວ. ອ້າວ ຊອກກິນວ່າລຸກຄືຂອງກິນມາເນາະ. ແຕ່ວ່າຕົ້ມຜັກຕິ້ວເຮັດລວກ ຕົ້ມສົດກັບນ້ຳປາແດກລົວເດີ. ໂອ້ຍ ຈະມັນແຊບຄັກ. ຫິວເນາະ. ໂອ້ຍ ມັນກໍແຊບນະ. ມັນເມື່ອຍ ເຮັດວຽກເມື່ອຍ. ເຮັດໃດກິນເກາະ ຕົ້ມຜັກຕິ້ວເຮັດໃດເກາະ? ຕົ້ມມາແລ້ວກໍເອົານ້ຳປາແດກ ເອົານ້ຳປາແດກປຸງຫັ້ນເດ້. ລວກຜັກຕິ້ວແລ້ວກໍ ນ້ຳປາແດກປຸງບັກເຜັດມາແລ້ວກໍກັດໃສ່ກັນເລີຍ. ປາດ ແມ່ນ ບ່າວຕ້າມາຊີມນຳ ຊີມນ້ຳ ມັນນົວຢູ່ ນ້ຳມັນຜັກຕິ້ວເດ້ ເພິ່ນກິນນົວຊີມສົ້ມ ໂອ້ ມັນສົ້ມ ເຮົາຕົ້ມນ້ຳອອກ ເປັນຫຍັງ ກິນໄປສອງຊາມ ເຮົາ ມັນມື້ບໍ່ ມື້ບໍ່ມີເນາະ. ແມ່ນ ມັນກະມື້ໄດ້ມື້ບໍ່ໄດ້ຫັ້ນແຫຼະ ຄືພໍ່ເວົ້າຫັ້ນແຫຼະ. ເຮັດວຽກເມື່ອຍເດ້ພີ່ນ້ອງ ເຮັດວຽກເນາະ ບໍ່ຕິແຫຼະ. ກິນຫຍັງກໍແຊບເດ້. ແມ່ນ ຄືພໍ່ນີ້ຕື່ນມາມື້ເຊົ້ານີ້ ໂອ້ຍ ເຂົ້າໝໍ້ເກືອກະກິນກະມີແຮງຍາມ. ເພາະວ່າຕອນເຮົາດຳນາຕອນນັ້ນນີ້ ແມ່ນ ເມື່ອຍ ຂຶ້ນມາກິນເຂົ້າກັບແຈ່ວພິກຊື່ກະແຊບ. ແນວນັ້ນແຫຼະ ແຊບ. ມ້ຽນມະເຂືອ ໃສ່ແຕ່ມ້ຽນມະເຂືອຊື່ກະແຊບເນາະ. ເວລາໃຫ້ເມຍປອກໜໍ່ໄມ້ ຊຸບໜໍ່ໄມ້ ມາເຫັນໜໍ່ໄມ້ຍັງເປັນທ່ອນ ມາ ຊິກິນ ຊິຈີ່ກິນໂລດ ຕົວະໄປເລີຍໂພດ. ມັນຊິ ເມຍວ່າຈະຫາຊຸບຫາຫຍັງຢາ ມັນຂົມເນາະ. ກໍຂະໜາດເຄືອເຂົ້າຫໍກໍຢອກ ຄັນມີກໍຈັບກິນຄືກັນແຫຼະ. ຊື້ມາໃສ່ບອງຮາກໄມ້ໄວ້ ມັນຫິວກໍຈວດຄືກັນແລ້ວ. ໂດຍ. ແຊບ. ເອົາ ມື້ນີ້ກິນກັບປີ້ງໄກ່ກ່ອນຊະ ຊະເນາະ. ໂດຍ ຊື້ປີ້ງໄກ່ມາໃຫ້ ພໍໄດ້. ໂດຍ ໂດຍ ບໍ່ເປັນຫຍັງ ຈັກໜ້ອຍບໍ່ດີມາ ຂຶ້ນມາຢູ່ມື້ນີ້. ພໍໃຫ້ລາວກິນ ເອົາແຊບນຳເພິ່ນໄດ້ ຄືເຮົາບໍ່ວ່າງ. ຄືເຈົ້າເຫັນນັ້ນແຫຼະ. ເຫັນ ເຮັດຫຍັງເຈົ້າຢູ່ ບໍ່ເປັນຫຍັງ. ຄືເຮົາບໍ່ວ່າງ ເຮົາກໍຊິຂຶ້ນມາ ກໍບໍ່ໄດ້ປະບໍ່ຫຍັງດອກ. ແມ່ນ ກໍຊິຂຶ້ນມາເບິ່ງງານຢູ່. ໂອ້ຍ ຈັ່ງໃດກໍມັນກໍມີແຕ່ວຽກເບິດ. ໝູ່ມາແຕ່ ລາວໃຕ້ ລາວໃຕ້. ແມ່ນ ຊິບໍ່ມາ ບັດຊິມາ ບັດຊິປະໝູ່ນັ້ນອີກກໍບໍ່ໄດ້ອີກຫັ້ນນະ. ເລີຍພາກັນຢູ່ພຸ້ນກ່ອນ ແລ້ວວຽກ ແລ້ວໝູ່ສົ່ງ ໝູ່ສົ່ງຫຍັງຂຶ້ນລົດ ຂຶ້ນລາ ຊ່າງນີ້ແຫຼະ ຄັນເຫັນໜ້າຄົນກໍຖາມ ເອົ້າ ບໍ່ໄດ້ໄປວຽກບໍ່ມື້ນີ້? ເພິ່ນກໍຖາມແຫຼະ. ວຽກຝົນຕົກ ໂອ້ຍ ໂດຍ ແກງໄປໂລດ ເຂົາວ່າ. ໂອ້ຍ ແມ່ນແຫຼະ ເຈົ້າກໍບໍ່ໄດ້ເຮັດ ເຈົ້າວ່າ. ຂ້ອຍກໍຢ້ານຈະໄຂ້ຄືກັນ ມື້ໃດຝົນບໍ່ຕົກ ມື້ເຊົ້ານີ້ບຸນມີເຈ້ ຕື່ນມາຝົນບໍ່ຕົກ. ໂດຍ ອອກມາ ມາພີ້ມາວ່າ ຈະ ຈະ ໜ້າໜຶ່ງສອງໜ້າ. ໂອ້ຍ ຢ້ານມັນບໍ່ແຮງວ່າ ເວົ້າກັນເນາະ ເດີ ມາແລ້ວໄດ້ອອກໜ້ອຍນີ້ວ່າ. ຝົນຕົກກໍຂຶ້ນປູນນີ້ ຖາມວ່າອາກາດດີຄັກຢູ່ພີ່ນ້ອງ ແຕ່ວ່າມັນ ປູນມັນຈະບໍ່ຢາກແຫ້ງ ມັນຊິຊ້າ ແລະເວລາເຮົາຂຶ້ນປູນນະ ມັນແຫ້ງຍາກ ແລະມັນກໍຊ້າຄືກັນ. ເພາະວ່າເຮົາຊິປັ່ນຕອນມັນປຽກໆນີ້ບໍ່ໄດ້ເນາະ. ດຽວຍ້າຍມາພີ້ກ່ອນພີ່ນ້ອງເອີຍເນາະ. ໂອ້ ທາງໜ້າຖືວ່າໂບກຮຽບຮ້ອຍແລ້ວເນາະ. ທາງນີ້ນີ້ເດີ ໂອ້ ຝານີ້ກໍຮຽບຮ້ອຍຕົວນີ້ເນາະ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ງາມ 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 ງາມແລ້ວ ງາມແລ້ວ ໂອເຄລະເນາະ. ຫັນມາເບິ່ງທາງນ້ອງນ້ອຍ ພີ່ນ້ອງເອີຍເນາະ. ຕອນນີ້ເຮັດຫຍັງອີ່ຫຼ້າ? ສະບາຍດີເດີ. ຫຍັງ? ຫຍັງແດງໆ? ອໍ 12 ລ້ານ. ໂອ້ 12 ລ້ານລະ. ຕ້ອງມີ ມື້ອື່ນ ມື້ອື່ນ ມື້ອື່ນບໍ່? ມື້ອື່ນ ປັນແດ່ເດີ. ຈະເອົາເທົ່າໃດ? ເອົາບໍ່ຫຼາຍນະ. ເອົາເທົ່າໃດ ເອົາເທົ່າໃດ? ເວົ້າກ່ອນແຫຼະ ບໍ່ຫຼາຍ. 30,000 ນີ້ນະ. ເອີ ໄດ້ ໄດ້ ຊິຕິດຕາກະໂລໃຫ້ເຮືອນເຈົ້າເລີຍນີ້. ໂອ້ ທາງອອກເລີຍ. ໃຈດີແທ້. ວ້າວ 12 ລ້ານພຸ້ນເນາະ. ຫິວເຂົ້າ. ຮະ? ຫິວເຂົ້າ. ຫິວເຂົ້າ. ເອົ້າ ເຈົ້າບໍ່ໄດ້ນັ້ນບໍ່? ບໍ່ໄດ້ກິນເຂົ້າບໍ່? ບໍ່ໄດ້ກິນເຂົ້າເຊົ້າບໍ່? ຫຼືວ່າກິນເຂົ້າທ່ຽງ? ເຂົ້າເຊົ້າ ກິນຈີ່ເຫັດດອກໜຶ່ງ. ຈີ່ເຫັດ ເຫັດຫຍັງອອກດຽວນີ້ເນາະ? ເຫັດດິນ. ເຫັດດິນບໍ່ຕອນນີ້? ເພິ່ນຂາຍເຕັມຢູ່ເນາະ. ມັນບໍ່ແຊບໄປວ່າເຫັດດິນ. ຖ້າດອກບານມັນກໍບໍ່ແຊບໄດ້ ຖ້າດອກຈູມ. ຄືພໍກິນຢູ່ຕິ? ເອົ້າ ພີ່ນ້ອງເອີຍ ກະນ້ອງໆ ຕອນນີ້ນ້ອງເພິ່ນກໍກຳລັງຈະຈຸດຟືນຈຸດໄຟ ຕົ້ມໝີ່ບໍ່ລະ? ຕົ້ມໝີ່. ແລ້ວບໍ່ໄດ້ລະຫວາ ລຳໄຮ່ລຳນານະ? ແລ້ວແລ້ວ. ຄຳວ່າບໍ່ແລ້ວກໍໂພດໄດ໋ ບ້ານເມືອງບໍ່ແລ້ວໄດ໋ນ້ອຍເອີຍ. ແລ້ວແລ້ວ. ບໍ່ໄດ້ໄປນຳຜູ້ຍັງບໍ່ແລ້ວອັນນີ້ນະ. ເດືອນຫຍັງນີ້ນີ້? ເດືອນ 9 ບໍ່? ເດືອນ 9 ເດືອນ 10 ເດ້ ຍັງບໍ່ແລ້ວເລີຍ ຍອມແລ້ວ. ຍັງບໍ່ແລ້ວກໍມີແຫຼະ. ແຕ່ວ່າມັນຂ້ອນນະ ມັນຖືວ່າຊິເປັນລຳນາຫຼ້າແລ້ວ ຕອນນີ້ໃຜຍັງບໍ່ແລ້ວກະ. ແມ່ນ ໃກ້ຊິແບບ ບໍ່ໄດ້ ຝົນມັນຫຶມມາອີກໜ້ອຍກໍບໍ່ນັ້ນເດ້ນີ້ ຊິເບິດເດ້ໜ້ອຍນີ້. ແມ່ນ. ໃຊ້ພື້ນຫຼາຍແທ້ເນາະ. ປຽກບໍ່? ມີໃຜແດ່ມາຫາລະ? ສາວບຸນ. ມື້ນີ້ນະ? ມື້ນີ້ນະ? ໂດຍ. ລາວເມືອລະ? ເມືອແລ້ວ ລາວມາແຕ່ 8 ໂມງ. ປາດໂທ້ ຍັງບໍ່ທັນຕື່ນ. ລາວມາແຕ່ 8 ໂມງເຄິ່ງ. ບໍ່? ປາດໂທ້ ຈະຕື່ນແລ້ວ. ເຮົາມາແລ້ວ ເຮົາມາກ່ອນພໍ່ຊ່າງອີກຊ້ຳ. ມາກ່ອນພໍ່ຊ່າງອີກ. ປາດໂທ້ ຄືແນ່ນອນແທ້. ໄດ້ແລ້ວນີ້. ຫາຫຍັງນະ? ຖົງຢາງ. ຕິດຢູ່ບໍ່ ນ້ອງນ້ອຍມາຈູ່ໄຟບາດນີ້ ເບິ່ງກ່ອນ. ເຫັດດິນອອກເນາະຊ່ວງນີ້. ເຫັດດິນອອກ. ອອກໄດ້ຈັກມື້ແລ້ວເນາະ? ກໍຫຼາຍມື້ແລ້ວ. ຈົນມັນເຖົ້າເນາະ. ຈົນມັນເຖົ້າ. ອອກແລ້ວມັນອອກຍຶ້ມເລີຍພີ່ນ້ອງ ເຫັດດິນ. ແມ່ນແຫຼະ. ຄັນເຫັດປວກນີ້ ສອງມື້ ສາມມື້ເຕັມທີ່. ແມ່ນ ບໍ່ເຫິງດອກ ຢູ່ລາວມື້ໜຶ່ງສອງມື້ນີ້ກໍເບິດລະ. ແຕ່ວ່າເຫັດອັນດິນນີ້ຢາກຍຶ້ມໄດ໋ເພິ່ນນີ້. ມັນປຽກເນາະ ພື້ນປຽກ. ຖ້າຈັ່ງຈະຫາເກັບອັນແບບ ດ້ວນຟືນເຂົ້າມາໄວ້ເຮືອນນຳ ບໍ່ໃຫ້ມັນປຽກ ເສດໄມ້ນະ ໄວ້ຈູ່ຟືນຈູ່ໄຟນີ້ແຫຼະ. ໂອ້ ມື້ນີ້ສາວບຸນມາແລ້ວຕິ? ມາແລ້ວ ເພິ່ນເມືອແລ້ວ. ຊິຕົ້ມໝີ່ກິນວ່າຊັ້ນ ພີ່ນ້ອງເອີຍເນາະ. ບໍ່ໄດ້ມາຫານ້ອງນ້ອຍນີ້ຫຼາຍມື້ເຕີບແລ້ວ ພີ່ນ້ອງເອີຍ ປະມານ 4-5 ມື້ພຸ້ນຈັກໜ້ອຍ. ແມ່ນເລີຍ. ເຕີບໜຶ່ງຢູ່ແລ້ວເນາະ. ເຮົາເຈົ້າລືມເຮົາແລ້ວ ລືມແລ້ວນາຍ ລືມແລ້ວ ຈັກຊິຈຳເຮັດຫຍັງ ໃຫ້ໄໝ ໃຫ້ໄໝ ໃຫ້ແລ້ວ ໃຫ້ມີນ້ຳຕາຕິລະ ໃຫ້ມີນ້ຳຕາ ໃຫ້ມີນ້ຳຕາ ນ້ຳຕາ ຫຼືນ້ຳຕາຈໍລະເຂ້ນະ ແລ້ວຈັ່ງກໍບໍ່ໄດ້ກິນ ຖືໄຟໄປຊີ້ນະ ໂອ້ ແລ້ວພື້ນປຽກເລີຍ ຮະ ພື້ນປຽກເລີຍ ພື້ນປຽກ ເອີ ລຸກເນາະຄືນ ມັນປຽກ ເຈົ້າວ່າແລ້ວມັນປຽກ ລູກມັນໄປໃສ ເຮົາກໍຄຸມຢູ່ນີ້. ແຕ່ມັນຕິດພຸ້ນເນາະ. ບໍ່ໄດ້ແລ້ວ. ສະບາຍດີແມ່. ຮຽບຮ້ອຍແລ້ວບໍ່ດຳນານະ? ໄດ້ຈັກມື້ແລ້ວ? ພັກຜ່ອນບັດນີ້ເນາະ. ມີແຕ່ຫຼົກຫຍ້າຫຼົກບຸ້ງແລ້ວບັດນີ້ພີ່ນ້ອງເອີຍເນາະ. ດຳນາແລ້ວ ແລ້ວກໍຫຼົກຫຍ້າລ້ຽງງົວບັດນີ້ພີ່ນ້ອງ. ມີແຕ່ນັ້ນແຫຼະ ຍ້ອມນ້ຳໃຫ້ຊ່າງເພິ່ນ ທາງແມ່ລາວກໍໄດ້ພີ່ນ້ອງເອີຍເນາະ. ຄຳຂີ້ຄ້ານຍ້ອມກໍຕັກເອົາໃນໄຮ່ນາໂລດນະ. ມີແຕ່ລູກໄຄຢູ່ເນາະ ຫາຕັກເອົາໂລດ. ພໍດີ ໄກ່ ໄກ່ໄຄກວ່າຍ້ອມເດ້ເນາະ ໜ້ອຍ ບາງເທື່ອນະ. ມັນຈະຕິດໄໝນາ? ນີ້ ພື້ນປຽກບໍ່ໄດ້ຕິດງ່າຍໆເດ້ພີ່ນ້ອງເອີຍ. ມື້ນັ້ນລັກເອົາອັນໄມ້ອ້ອຍໄຜ່ຂອງທີມງານລາວໃຕ້ມາ ສອງອັນໃຫຍ່ໜຶ່ງ. ອ້ອຍໄຜ່ ໂອ້ ໄມ້ເດ້ ໄມ້ອ້ອຍໄຜ່ ບໍ່ຈັກໄມ້ອ້ອຍໄຜ່ບໍ່? ຄືໄມ້ດິບນີ້ເນາະ ແມ່ນ ແຕ່ມັນເປັນນ້ຳມັນເດ້ ດິບກໍຕິດ ແນວມັນ. ໂອເຄ ໂອ້ ຕິດໃຫ້ລາວດີເວີຍເຮີ້ຍເນາະ. ບໍ່ຊົງຊິຈຸໃຜຕິດ ຕິດເສີຍເວີຍ. ໂອ້ ສ່ຳເຮົາ ເນາະ. ມື້ແລງງານຄຸ້ມໄດ້ນີ້ແຫຼະ. ຮະ? ມື້ແລງງານກັບແມ່ນຜົວກັນ. ອໍ ດິ ຈຸໄຟລ້ຽງຫຍ້າໄດ້ບໍ່? ແນວມັນແຫຼະ ຈຸໄຟໄດ້ ລ້ຽງຫຍ້າຕ້ອງໄດ້ແລ້ວ. ໂອ້ ແມ່ນບໍ່? ໂອ້ ບໍ່ຍາກແລ້ວ ສາຍລ້ຽງຫຍ້າ ບໍ່ໄດ້ທຸກໄດ້ຍາກແລ້ວ ຈຸໄຟໄດ້ກໍແມ່ນອັນລ້ຽງຫຍ້າໄດ້ໂລດເນາະ. ວຽກງານບໍ່ຕ້ອງເຮັດເນາະ ຈຸໄຟເອົາກໍໄດ້ເນາະ. ແມ່ນແຫຼະ. ພາຍ່ອງແຫຼະ ມຶງນີ້ແຮນລົງແຮນລົງເດ້. ຈ້າງກໍບໍ່ຕິດໜ້ອຍ. ມີຕົວຖ່ວງກໍບໍ່ຈັກ. ລອງເບິ່ງ ອາດຊິຕິດບໍ່ ອາດຊິຖ້າເບິ່ງ. ແຮງເປົ່າແຮງເໝາະ. ມັນເປັນນ້ຳມັນ. ມັນເປັນນ້ຳມັນ ບໍ່ໄດ້ກິນງ່າຍແນ່ນອນ. ເບິ່ງອ້າຍເຊັດໃຫ້. ດີ ມັນລຸກແລ້ວນີ້ ດີ ອ້າຍເນາະ. ຕິດແລ້ວຊະເນາະ. ຄືຊິລ້ຽງແມ່ຍ່າໃຫຍ່ລອດຢູ່ດອກຊະພີ່ນ້ອງເອີຍເນາະ. ໃຜນະ? ຫຶ? ລ້ຽງງົວ. ເຊີນບໍ່ດີກໍມານຳກົ້ນພີ່ນ້ອງເອີຍ. ບໍ່ດີມາບໍ່? ມາ. ເປົ່າ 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 ຈ້າງກໍບໍ່ຕິດ. ດີ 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 ມັນລຸກຢູ່ເນາະ. ອ້າຍຊິຖ້າເບິ່ງເດີ ວ່າມັນຊິຕິດບໍ່ ພີ່ນ້ອງເອີຍ. ເພາະວ່າຈຸໄຟຍາມຝົນນີ້ຕ້ອງໃຈເຢັນໆເດ້. ເຮົາໃຈຮ້ອນບຶບບາບບໍ່ໄດ້ເດ້ພີ່ນ້ອງເອີຍ. ໂອ້ ຢາເບິດແລ້ວ ເຈັບຫົວພີ່ນ້ອງ ລືມຊື້ຢາໄວ້ຊື້ມື້ໃດກະ ເປັນໄຂ້ ເປັນໄມເກຣນຕິ? ຕິດຢູ່ເນາະ. ຕິດກໍຕິດເນາະ. ໃຫ້ມັນໄດ້ກິນເດີ. ແຕ່ວ່າບໍ່ຕິດງ່າຍດອກ ອ້າຍເບິ່ງ. ມັນບໍ່ຊວດຫັ້ນນະນ້ອຍ ມັນບໍ່ຈວດຈຽດຫັ້ນນະ. ເບິ່ງນຳກັນພີ່ນ້ອງເອີຍ ວ່ານ້ອງນ້ອຍຈະຈຸໄຟຕິດບໍ່? ດີໆ ກຳລັງຂຶ້ນເນາະ. ກຳລັງຂຶ້ນ ກຳລັງຂຶ້ນ. ນອນເຮືອນຫຼືນອນນາ? ນອນເຮືອນ ນອນເຮືອນ. ທາງເຂົ້າບ້ານນີ້ວ່າໄດ້ໜ້ອຍເນາະ. ໂອ້ ຫາຈະລົ້ມສອງເທື່ອ ລົ້ມອີກແລ້ວ. ຈະລົ້ມ ທາງນີ້ເປັນທີ່ຫາ ເຈົ້າໄປມາຂໍມາແຕ່ໃສ? ຂໍສາວບຸນ ກໍມາໜ້ອຍ. ຍັງນະ? ຮະ? ມາເລີຍ ມານີ້ ຊິຈູ້ໃຫ້. ບໍ່ຕິດ ບໍ່ຕິດ ຢາງບໍ່ຕິດ. ເອີ ນ້ອຍເອີຍ ອ້າຍວ່າແລ້ວ ມັນບໍ່ຕິດງ່າຍໆ ອ້າຍຊິຖ້າເບິ່ງ. ປາໂທ້ ເອົາ ເປັນຫຍັງນີ້ ເປື້ອນແຫຼະ. ບໍ່ເຫຼືອບາດນີ້ ເອົາໃໝ່ໄດ້ເຮັດລະ. ເຮົາຕ້ອງໃຫ້ມັນແພ້ມັນຕົວະ ຖົງຢາງຊ່ຳນັ້ນ ຊິໄປແພ້ມັນ ຕ້ອງໃສ່ຫຼາຍໆ. ເພິ່ນເວົ້າຢູ່ ນ້ອຍກໍຢ່າ ແຕ່ນ້ອຍເກີດກ່ອນເຈົ້າ. ໂອ້ຍ ຂ້ອຍໃສ່ບັງຜິດຊື່ດອກ ເຈົ້າ. ນີ້ ຫຳບໍ່ຕິດມາທຸບຫຳຂ້ອຍ. ດີບໍ່? ອີ ໄມ້ພື້ນປຽກ ໂຕຊິມາເຮັດອັນ ເຮັດແບບວ່າອັນອ່ອນແອໃສ່ມັນບໍ່ໄດ້ດອກ. ເຮົາຕ້ອງໃຫ້ມັນແພ້ມັນ ຈຸໄຟນະ ເຮັດຄະລໍຄະແລບໍ່ໄດ້. ເຮີ້ຍ ຄຸຍເລີຍ ຖ້າຕິດຢູ່ກະ ຕົວະຕິດບໍ່? ຈັກເລີຍ. ບໍ່ຕິດນີ້ກະຍົກຖິ້ມໝົດລະ ເທົ່ານີ້. ເອົາ ພີ່ນ້ອງເອີຍ 12 ລ້ານ ຈູ່ໄຟໃຫ້ນ້ອງເພິ່ນ ເພິ່ນຢາກກິນຕົ້ມໝີ່ ພີ່ນ້ອງເອີຍເນາະ. ແຕ່ວ່າໃຫ້ກິນເຂົ້າມາແລ້ວ ກ່ອນຊິມານະເນາະ. ແຕ່ວ່າຊິຕິດບໍ່ບາດນີ້? ຕິດ ຕິດບາດ ຕ້ອງ ເຮັດໃຫ້ມັນ ເຮັດໃຫ້ແພ້ມັນ ມັນກະ ທັງຕິດໄດ້ໜ້ອຍເອີຍ ໃນການຈຸຟືນຈຸໄຟໃນໜ້າແລ້ງນີ້ເນາະ. ນີ້ ເພາະວ່າບໍ່ຕິດອັນນີ້ ອ້າຍງຶດຕົວແລກ ມາໄຟບໍ່ຕິດບາດນີ້ນະ ລຸກບຶນໆປານນີ້ນະເນາະ. ຮຽບຮ້ອຍ ມອດຮຽບຮ້ອຍ ມອດລະ. ສະໜາມມັນຮ້ອນ ສະໜາມມັນຮ້ອນ ສ້າງກໍນອນແຊະ. ນອນເດິກບໍ່? ນອນແລ້ວ. ຈັກໂມງ? ທ່ຽງຄືນ 2 ໂມງ ແຈ້ງເລີຍ. ໂອ້ ລ້າງໝໍ້ ລ້າງໝໍ້ ຫັ້ນລ້າງໝໍ້. ເກັ່ງເນາະຂ້ອຍເນາະ. ໂອ້ ສຸດຍອດ ແລ້ວເລາະແກ້ວນ້ຳ. ຮະ? ໄປຫາເລາະເບິ່ງນ້ຳນາຈ້ະ. ແລ້ວຂອງເນາະ ເຄື່ອງປູກເຈົ້າມັນຖືກອັນປູນມັນບໍ່ງາມເນາະ. ແມ່ນ ນີ້ຂາວ ກະດ້າງ ມັນຊິກະແດ້ງ ຂາວໂລກກໍໄດ້ ມັນຖືກສານເດ້ ສານເຄມີ. ເອົາ ໃຫ້ນ້ອງເພິ່ນລ້າງຖ້ວຍລ້າງບ່ວງກ່ອນຈ້ະ ພີ່ນ້ອງເອີຍເນາະ. ຕອນນີ້ນ້ອງກະກຳລັງລ້າງຖ້ວຍລ້າງບ່ວງ ຊິຕົ້ມໝີ່ ພີ່ນ້ອງເອີຍ. ຕ້ອມລົດ ຕ້ອມລົດ ນ້ຳກອກແລ້ວບໍ່ເນາະ? ນ້ຳ ບໍ່ມີນ້ຳເນາະ. ໃສ່ນີ້ໄປເລີຍເນາະ. ຂິວເນາະ. ເອົາ ກະຂິວນະເຮີ້ຍ ດຽວໃຫ້ມັນຕິດກ່ອນບໍ່? ຊິເປັນຫຍັງຕິ ຊິນັ້ນໄດ້ກິນບໍ່? ບໍ່ ຢາກກິນໄວເດ້ເນາະ ຢາກກິນໄວກໍຕ້ອງເຮັດແບບນີ້ແຫຼະ. ດຽວອອກກ່ອນບໍ່? ອອກກ່ອນບໍ່? ຍັງບໍ່ ຂີ້ຂອງໝໍ້ມັນດຳ. ສຸດເຂົ້າຫາ ດຳເນາະ. ໄປຊະພີ່ນ້ອງເອີຍເນາະ ດຽວຈັ່ງມາອີກຮອບໜຶ່ງພີ່ນ້ອງເອີຍເນາະ. ຈຸຟືນຈຸໄຟມາເບິ່ງເຮືອນຊານພໍ່ຊ່າງເຮັດໄດ້ປະມານນີ້ແລ້ວເດີພີ່ນ້ອງ ເຮືອນນ້ອງນ້ອຍເນາະ. ເຕີບໜຶ່ງລະເນາະ. ຢູ່ດີມີແຮງເບິດທຸກຄົນເນາະ. ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີພີ່ນ້ອງເອີຍ. ໂຊກໝານລ່ຳລວຍເບິດທຸກຄົນເດີ. ໄປລະ ບາຍບາຍ. ສະບາຍດີ. ໂດຍ.